ສະບາຍດີທຸກຄົນ, ມື້ນີ້ຊິພາໄປຍ່າງຊົມຕະຫຼາດ, ຊິຖ່າຍແບບບັນຍາກາດຕະຫຼາດປັດຖະວິກອນໃຫ້ເບິ່ງເນາະ, ເນື່ອງຈາກວ່າບໍ່ໄດ້ຖ່າຍໃຫ້ເບິ່ງດົນແລ້ວຈ້າ. ໄປ ໄປກັນເລີຍ. ຕອນນີ້ກໍຄືກຳລັງຊິລົງຈາກຕຶກເນາະທຸກຄົນ, ກໍຄືຂຶ້ນລິບເນາະ ເພາະວ່າຂ້ອຍນະພັກຢູ່ຊັ້ນ 6 ພຸ້ນໃດ໋. ລົງມາບັນຍາກາດກໍຊິປະມານນີ້ເລີຍຈ້າ. ມື້ນີ້ຄືແບບແດດຈ້າແຮງ ແບບແດດໂຄດແຮງເລີຍ. ມື້ນີ້ກໍຄືເຮັດກັບເຂົ້າຫໍ່ໄປກິນຄືເກົ່າຈ້າ. ມື້ນີ້ໄດ້ເຂົ້າໄຂ່ຈຽວ ເຮັດແບບເລັ່ງດ່ວນເນາະ, ບໍ່ຮູ້ຊິກິນຫຍັງຫັ້ນນະທຸກຄົນ. ເຊິ່ງບ່ອນທີ່ຂ້ອຍພັກກໍຄືຕົງກັນຂ້າມກັບຕະຫຼາດ ແລະກະບ່ອນເຮັດງານເລີຍເນາະທຸກຄົນ. ຍ່າງອອກມາຈາກຊອຍຫ້ອງກໍຄືມາຂຶ້ນສະພານລອຍ ແລ້ວກະຮອດຕະຫຼາດເລີຍເນາະ. ເຊິ່ງຕອນນີ້ກໍເປັນເວລາ 9 ໂມງປະມານ 35 ຫຼືວ່າ 40 ນາທີນີ້ແຫຼະທຸກຄົນ, ແດດກຳລັງແຮງເລີຍ. ແລະນີ້ກໍຄືມຸມຢູ່ສະພານລອຍຈ້າ, ກຳລັງຍ່າງລົງເນາະ. ແດດກໍຄືແບບປ່ຽງປ້າງແຮງທຸກຄົນ, ຍ່າງລົງມາກໍຄືຮອດຕະຫຼາດເລີຍຈ້າ. ອັນນີ້ກໍຄືຮ້ານແລກເນາະ, ຂາຍຖືກແຮງທຸກຄົນ, 20 ບາດ 10 ບາດກໍມີ. ຖ້າເປັນວັນເສົາອາທິດ ຂອງກິນກໍຊິແບບມີຫຼາຍແດ່ເນາະ. ນີ້ຮ້ານນີ້ມີຜັກຕຳລິງມາຂາຍນຳ ແລ້ວກໍມີໝາກຫຸ່ງທຸກຄົນ, ແຕ່ວ່າບໍ່ໄດ້ຖາມລາຄາເນາະວ່າເທົ່າໃດ, ແຕ່ວ່າມີແຕ່ຍອດອ່ອນໆ ເປັນຕາແຊບເດ້. ອັນນີ້ກໍຄືເປັນໂຊນຂາຍເສື້ອຜ້າມືສອງ ມືໜຶ່ງ ມືສອງເນາະທຸກຄົນ, ມີເບິດເລີຍ. ຮູ້ສຶກວ່າອາທິດນີ້ຄົນບໍ່ຢາກຫຼາຍປານໃດເນາະ, ມັນເປັນແບບອາທິດກາງໆເດືອນຫັ້ນນະທຸກຄົນ, ເງິນເດືອນຄົນກໍຢາກເບິດແດ່ແຫຼະເນາະ. ສ່ວນຮ້ານເກີບຮ້ານນີ້ກໍຄືເປັນແບບມືໜຶ່ງເດ້ທຸກຄົນ, ຄູ່ 150 ຫຼືວ່າ 200 ປະມານນີ້ແຫຼະ, ບໍ່ແພງເດີ. ເກີບເດັກນ້ອຍກໍມີ ໜ້າຮັກນະ. ສ່ວນຮ້ານນີ້ທຸກຄົນ ເສົາອາທິດນະ ຄົນຊິແບບມາຖ້າຫຼາຍໆ, ແບບເຂົາເປີດ 10 ໂມງຕົງເລີຍຫັ້ນນະ. ຕອນນີ້ກໍຄືຍ່າງເລາະຕະຫຼາດຈ້າ, ຊິວໆເລີຍ. ມື້ນີ້ຄົນແບບຍັງບໍ່ຫຼາຍຫັ້ນນະ, ບາງຮ້ານກໍຮອດຍັງບໍ່ທັນເປີດຊ້ຳທຸກຄົນ. ຄືວ່າແຫຼະເນາະ, ມັນເປັນແບບຊິເບິດປີແລ້ວນະ, ບາງຄົນກໍເກັບເງິນເກັບຫຍັງ ແບບຊິກັບບ້ານ, ຕຽມກັບບ້ານກັບເມືອງເນາະ. ຊ່ວງນີ້ກໍຄືບໍ່ຄ່ອຍໄດ້ພາກຄລິບເນາະທຸກຄົນ, ຊິເວົ້າແບບເກີະໆກາໆແດ່ກໍຢ່າວ່າກັນເດີ. ພໍດີຍ່າງມາກໍເຫັນກິບແບບນີ້ເລີຍທຸກຄົນ, ສັນຫາທຳມາກ, ມີທຸກແບບເລີຍຈ້າ, ມີພິກ ມີໝາກໄມ້ ມີຮອດໄອ້ນັ້ນນະນາ ເຫຼືອງໆຫັ້ນນະທຸກຄົນ. ຫາທຳມາກ, ເຮັດມາແບບທຸກຢ່າງເລີຍ. ແລ້ວກໍຊິຍ່າງມາຊື້ໝາກໄມ້ເນາະຈ້າ. ອັນນີ້ກໍຄືເປັນຮ້ານປະຈຳເລີຍເນາະທຸກຄົນ, ແຕ່ວ່າໝາກໄມ້ມື້ນີ້ບໍ່ຫຼາຍປານໃດເນາະທຸກຄົນ. ສ່ວນມື້ນີ້ກໍຄືຊິຊື້ແຕ່ໝາກແຕງໂມເນາະຈ້າ. ລູກນີ້ 30 ບາດ, ປົກກະຕິ 40 ເດີທຸກຄົນ, ແຕ່ວ່າແມ່ຄ້າຫຼຸດໃຫ້ເນາະ ເພາະວ່າມັນຍັງເຫຼືອລູກດຽວຫັ້ນນະ. ຍ່າງຕະຫຼາດມື້ນີ້ກໍຄືໄດ້ໝາກໂມໝາກໜຶ່ງຈ້າ. ໂອ ກໍຈົບສ່ຳນີ້ເລີຍເດີທຸກຄົນ, ຂໍຕົວໄປເຮັດງານກ່ອນຈ້າ, ບາຍບາຍ.